ການອັບເດດແຈ້ງປັບລາຄານ້ຳມັນເຊື້ອໄຟ, ໂດຍສະເພາະລາຄາຂາຍຍ່ອຍທົ່ວປະເທດ, ເຊິ່ງລ່າສຸດມີການປັບໃໝ່ ໂດຍປັບລາຄານ້ຳມັນແອັດຊັງທຳມະດາຂຶ້ນ 150 ກີບ ແລະ ນ້ຳມັນແອັດຊັງພິເສດປັບຂຶ້ນ 120 ກີບ. ໂດຍອີງຕາມແຈ້ງການປັບລາຄາຂາຍຍ່ອຍນ້ຳມັນເຊື້ອໄຟໃນຂອບເຂດທົ່ວປະເທດ ຂອງກົມການຄ້າພາຍໃນສະບັບເລກທີ 0573/ກຄພນ ລົງວັນທີ 28 ພຶດສະພາ 2025 ວ່າດ້ວຍການປັບລາຄານ້ຳມັນໃນຂອບເຂດທົ່ວປະເທດ, ໂດຍລາຄາໃໝ່ນີ້ໃຫ້ເລີ່ມປະຕິບັດໃນວັນທີ 29 ພຶດສະພາ ເວລາ 6 ໂມງເຊົ້າເປັນຕົ້ນໄປ. ໂດຍໃນນີ້ໄດ້ມີການປັບທັງສາມຊະນິດດ້ວຍກັນ ເຊັ່ນ ນ້ຳມັນແອັດຊັງພິເສດມີການປັບຂຶ້ນ 120 ກີບ, ນ້ຳມັນແອັດຊັງທຳມະດາປັບຂຶ້ນ 150 ກີບ ແລະ ປັບຫຼຸດລາຄານ້ຳມັນກາຊວນລົງ 220 ກີບ, ສົ່ງຜົນໃຫ້ລາຄານ້ຳມັນທັງສາມຊະນິດມີການປ່ຽນແປງລາຄາຂາຍຍ່ອຍຄື ນ້ຳມັນແອັດຊັງພິເສດຈາກລາຄາ 27,240 ກີບ ຂຶ້ນມາເປັນ 27,360 ກີບຕໍ່ລິດ, ລາຄານ້ຳມັນແອັດຊັງທຳມະດາຈາກລາຄາ 22,640 ກີບ ມາເປັນ 22,790 ກີບຕໍ່ລິດ, ສ່ວນນ້ຳມັນກາຊວນຈາກລາຄາ 18,180 ກີບ ມາເປັນ 17,960 ກີບຕໍ່ລິດ, ຕາມລາຄາການຂາຍຍ່ອຍໃນນະຄອນຫຼວງວຽງຈັນ ແລະ ສຳລັບລາຄາການຂາຍຍ່ອຍນ້ຳມັນທີ່ມີລາຄາສູງຢູ່ບັນດາແຂວງທົ່ວປະເທດ, ປັດຈຸບັນອັນດັບໜຶ່ງແມ່ນແຂວງຜົ້ງສາລີ, ລາຄານ້ຳມັນແອັດຊັງພິເສດຢູ່ທີ່ 28,350 ກີບ, ແອັດຊັງທຳມະດາ 23,780 ກີບ ແລະ ນ້ຳມັນກາຊວນລາຄາ 18,950 ກີບ. ອັນດັບສອງແມ່ນແຂວງອຸດົມໄຊ, ນ້ຳມັນແອັດຊັງພິເສດລາຄາ 28,030 ກີບ, ແອັດຊັງທຳມະດາ 23,460 ກີບ ແລະ ນ້ຳມັນກາຊວນ 18,630 ກີບ, ລວມໄປເຖິງແຂວງອື່ນທີ່ມີລາຄາແຕກຕ່າງທີ່ຫຼຸດລື່ນກັນໄປພຽງເລັກນ້ອຍ.